ຊື່ວ່າທ້າວຫັດສະດີ. ມື້ນີ້ຈະມາສາທິດກ່ຽວກັບການສົ່ງສານນ້ຳເນາະ. ຄົນເຈັບມີຊື່ວ່າທ້າວໄກ່ທອງ ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ. ຫ້ອງເບີ 3 ຕຽງເບີ 2. ສາເຫດທີ່ເຂົ້າໂຮງໝໍມາມື້ນີ້ແມ່ນມີອາການອິດເມື່ອຍ. ເຮົາຈະສົ່ງສານນ້ຳຕາມໃບທີ່ທ່ານໝໍສັ່ງ. ສະບາຍດີຄົນເຈັບ, ຄົນເຈັບມີຊື່ວ່າທ້າວໄກ່ທອງແມ່ນບໍ່? ໂດຍ. ອາຍຸ 20 ປີແມ່ນບໍ່? ແມ່ນ. ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກແມ່ນບໍ່? ໂດຍ. ຫ້ອງເບີ 3 ຕຽງເບີ 2 ແມ່ນບໍ່? ໂດຍ. ຊັ້ນເຮົາຂໍອະນຸຍາດໄປຕຽມອຸປະກອນກ່ອນເດີ. ໂດຍ. ເຮົາຈະເອົາສຳລີປຽກກັບສຳລີແຫ້ງເນາະ ແນວລະສອງ. ຕໍ່ມາເຮົາກໍຊິຈິກສະກອດເລີຍ. ໂອ້. ຫຼັງຈາກເຮົາຈິກສະກອດແລ້ວ ເຮົາກໍມາເບິ່ງເຂັມກາເຕເຕີເນາະ ວ່າເຂັມນີ້ໝົດອາຍຸຫຼືຍັງບໍ່. ຖ້າຍັງທັນເບິດອາຍຸ ສາມາດໃຊ້ໄດ້. ຕໍ່ມາເຮົາກໍເບິ່ງເນາະ ວ່າສາຍສົ່ງນ້ຳນີ້ເບິດອາຍຸຫຼືບໍ່ ຖ້າຍັງກໍສາມາດໃຊ້ໄດ້. ສ່ວນນ້ຳ NSS ນີ້ ກ່ອນເຮົາຈະໃຊ້ ເຮົາຕ້ອງເບິ່ງວັນເດືອນປີວ່າເບິດອາຍຸຫຼືຍັງບໍ່ ຖ້າຍັງສາມາດໃຊ້ໄດ້. ກ່ອນອື່ນຕ້ອງແກະຝາອອກກ່ອນ ແລ້ວເອົາສຳລີປຽກມາເຊັດປາກຊະກ່ອນ. ຕໍ່ມາເຮົາຈະໄລ່ອາການເນາະ ບັດນີ້ເນາະ. ຕໍ່ມາເຮົາຈະຈັດສະຖານທີ່ໜຶ່ງ ເປີດໄຟໃຫ້ແຈ້ງ ແລ້ວກະປິດຜ້າມ່ານ. ຂໍອະນຸຍາດເດີຄົນເຈັບເດີ. ເຮົາຈະຫ້ອຍໃຫ້ສູງກວ່າຫົວໃຈເນາະ. ຕໍ່ມາເຮົາຈະມັດເພື່ອໃຫ້ເສັ້ນເລືອດຟູຂຶ້ນ. ແລ້ວເອົາສຳລີປຽກເຊັດ ເຊັດຈົນກວ່າຈະສະອາດ. ກ່ອນເຮົາຈະສັກ ເຮົາຕ້ອງ ເມື່ອເຮົາສ່ອງສາຍນ້ຳແລ້ວ ເຮົາຈະມາມ້ຽນອຸປະກອນມັນ ແລ້ວເຮົາຈະມາຖອດຖົງມື. ເມື່ອເຮົາເຮັດຫຍັງແລ້ວ ເຮົາຈະມາໃຫ້ສຸຂະສຶກສາກັບຄົນເຈັບເນາະ. ໜຶ່ງ ເຮົາຕ້ອງ ໜຶ່ງ ຫ້າມໃຫ້ຄົນເຈັບພັບແຂນຂຶ້ນ ຫຼື ມ້າງ ຫຼື ແກະ ແລະ ຫ້າມປ່ອຍນ້ຳລົງເອງອີກ. ສອງມາ ເຮົາຈະຕິດ AED ແກັສໃສ່ເນາະ ວ່າ ແລະ ຕໍ່ມາ ບໍ່ໃຫ້ຄົນເຈັບຍົກແຂນຂຶ້ນ ຫຼື ໃຫ້ຖົງນ້ຳຕ່ຳກວ່າແຂນ ເພາະເຮັດໃຫ້ເລືອດໄຫຼກັບຄືນ. ແລ້ວກໍຂຽນບັນທຶກໃສ່ປຶ້ມວ່າ ມື້ນີ້ເຮົາໄດ້ສົ່ງສານນ້ຳໃຫ້ຄົນເຈັບແລ້ວ ແລ້ວກໍໃຫ້ຢາເຂົາໄປອີກ.